ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ໜ່ວຍພັກຂະແໜງສິ່ງແວດລ້ອມ ສຳເລັດກອງປະຊຸມໃຫຍ່ໜ່ວຍພັກຄັ້ງທີ 2. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ຂອງໜ່ວຍພັກຂະແໜງສິ່ງແວດລ້ອມ ທີ່ຂຶ້ນກັບຄະນະພັກຮາກຖານ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງເຊກອງ ໄດ້ດຳເນີນໃນວັນທີ 28 ມັງກອນ 2025 ນີ້ ທີ່ຫ້ອງປະຊຸມພະແນກດັ່ງກ່າວ, ໂດຍມີສະຫາຍ ບຸນເລີຍ ນັນທະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງເຊກອງ, ສະຫາຍ ນາງ ກອງມະນີ ສຸວັນນະສານ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະໜ່ວຍພັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ຄຳພູມີ ບຸນມີ ຮອງເລຂາໜ່ວຍພັກຂະແໜງສິ່ງແວດລ້ອມ ກ່າວວ່າ, ໄລຍະຜ່ານມາ ຄະນະໜ່ວຍພັກ, ສະມາຊິກພັກ ໄດ້ເປັນເຈົ້າການເຊີດຊູສະຕິຄວາມຮັບຜິດຊອບຂອງຕົນ, ໄດ້ຈັດຕັ້ງນຳພາສະມາຊິກພັກຄົ້ນຄວ້າຮ່ຳຮຽນ, ເຊື່ອມຊຶມບັນດາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງພັກ, ກົດໝາຍຂອງລັດ ແລະ ບັນດາເອກະສານທີ່ສຳຄັນຂອງພັກ, ຂອງລັດ, ເປັນເຈົ້າການປະເມີນໜ່ວຍພັກ, ເຊິ່ງໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີຊ້ອນ 2020 ຫາ 2023. ນອກນີ້ໄດ້ດຳເນີນການເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ, ນິຕິກຳໃຕ້ກົດໝາຍ ແລະ ສ້າງຈິດສຳນຶກດ້ານສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດຢູ່ເມືອງລະມາມໄດ້ 40 ບ້ານ, ເມືອງທ່າແຕງ 40 ບ້ານ, ເມືອງກະລຶມ 20 ບ້ານ ແລະ ເມືອງດາກຈຶງ 20 ບ້ານ, ເຜີຍແຜ່ສ້າງຈິດສຳນຶກໃຫ້ແກ່ນັກຮຽນນັກສຶກສາ ແລະ ການສ້າງໂຮງຮຽນມັດທະຍົມຕົວແບບສີຂຽວໃນສີ່ຕົວເມືອງໃຫ້ໄດ້ເມືອງລະໜຶ່ງແຫ່ງ, ເອົາໃຈໃສ່ການຄຸ້ມຄອງ, ຕິດຕາມກວດກາດ້ານນິຕິກຳຕ່າງໆ ຂອງບັນດາໂຄງການພັດທະນາຕ່າງໆ ໃນຂອບເຂດທົ່ວແຂວງ, ກ່ຽວກັບຂັ້ນຕອນຂະບວນການສຶກສາຜົນກະທົບຕໍ່ສິ່ງແວດລ້ອມ, ແຜນຄຸ້ມຄອງຕິດຕາມກວດກາສິ່ງແວດລ້ອມກ່ອນອອກໃບຢັ້ງຢືນສິ່ງແວດລ້ອມ ແລະ ຊຸກຍູ້ໃຫ້ບັນດາຜູ້ພັດທະນາໂຄງການດຳເນີນກິດຈະການຂອງຕົນໃຫ້ສອດຄ່ອງຕາມກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ເຝົ້າລະວັງສະພາບເຫດການຕ່າງໆ ຈາກການປ່ຽນແປງດິນຟ້າອາກາດ ເພື່ອຫຼຸດຜ່ອນໄພພິບັດຈາກການປ່ຽນແປງດິນຟ້າອາກາດໃນຂອບເຂດທົ່ວແຂວງ. ສະຫາຍ ບຸນເລີຍ ນັນທະວົງ ເລຂາຄະນະພັກຮາກຖານ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ເນັ້ນໃຫ້ສະມາຊິກພັກ ກໍຄືຜູ້ແທນກອງປະຊຸມ ເອົາໃຈໃສ່ປະຕິບັດສິດປະຊາທິປະໄຕຂອງຕົນ, ສຸມສະຕິປັນຍາ ເພື່ອພິຈາລະນາເລືອກເອົາບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ, ມີຄວາມໜັກແໜ້ນທາງດ້ານການເມືອງ, ມີຄຸນສົມບັດສິນທຳປະຕິວັດທີ່ດີ, ເລືອກເອົາຄະນະໜ່ວຍພັກຂອງຕົນ. ຈາກນັ້ນຜູ້ແທນກອງປະຊຸມໄດ້ເຫັນດີເປັນເອກະສັນເລືອກເອົາສະຫາຍ ສິດສະຫວັນ ອິນທະວົງສາ ເປັນເລຂາໜ່ວຍພັກ, ສະຫາຍ ຄຳພູມີ ບຸນມີ ເປັນຮອງເລຂາ, ສະຫາຍ ດາວົງ ວາດສະຫງ່າ ເປັນກຳມະການກວດກາ ເພື່ອສືບຕໍ່ນຳພາຊີ້ນຳວຽກງານສິ່ງແວດລ້ອມໃຫ້ມີຜົນສຳເລັດດີຂຶ້ນກວ່າເກົ່າ.